ຍັງຊ່ວຍໃຫ້ຫຼຸດຜ່ອນການຕາຍຂອງແມ່ ແລະ ເດັກ ແລະ ຍັງຊ່ວຍຫຼຸດຜ່ອນການເປັນພາລະຂອງພໍ່ແມ່ ແລະ ເວລາຫາລ້ຽງລູກ. ການວາງແຜນຄອບຄົວຍັງຊ່ວຍໃຫ້ແມ່ປອດໄພຈາກພາວະສ່ຽງສູງ ຫຼື ການມີລູກຍາກ ເຊັ່ນ ແມ່ຍິງທີ່ຖືພາອາຍຸຕ່ຳກວ່າ 18 ປີລົງມາ ກໍມີຄວາມສ່ຽງ. ແມ່ຍິງທີ່ຖືພາອາຍຸເກີນ 35 ປີຂຶ້ນໄປກໍມີຄວາມສ່ຽງ. ມີລູກຖີ່ໂພດ ຈະເຮັດໃຫ້ແມ່ບໍ່ມີເວລາພັກຜ່ອນໃນໄລຍະທີ່ຖືພາ. ມີລູກຫຼາຍໂພດ, ແມ່ຍິງທີ່ມີລູກຫຼາຍກວ່າສີ່ຄົນຂຶ້ນໄປ ຈະເຮັດໃຫ້ແມ່ສ່ຽງຈາກການຫຼັງເກີດລູກຕົກເລືອດ ເພາະວ່າລູກບໍ່ປັ້ນ. ຕໍ່ໄປຊິໃຫ້ເພື່ອນ ຕໍ່ໄປເຮົາຊິມາກ່ຽວກັບຊະນິດຂອງຢາຄຸມເນາະ. ຢາຄຸມ ການວາງແຜນຄອບຄົວແບບຊົ່ວຄາວນະ ມັນຈະເປັນການວາງແຜນຄອບຄົວແບບຊົ່ວຄາວ ຈະມີຢາກິນ ຫຼືວ່າໃຊ້ເຄື່ອງສັກຢາໃນຂອງຍາມາເນາະ ມັນຈະເປັນແບບຊົ່ວຄາວ. ແລະ ອັນນີ້ຈະເປັນລັກສະນະຂອງຢາຄຸມ IUD ເນາະ ມັນຈະເປັນແບບກະສູນ ແລະ ອັນນີ້ຈະເປັນແບບດຽວ ມັນຈະມີຢູ່ 28 ແບບ ແລະ ອັນນີ້ 35 ແບບ ອັນນີ້ຈະເປັນແບບດຽວເນາະ. ແລະ ຜົນດີຂອງຢານີ້ສາມາດເຮັດໃຫ້ບໍ່ຖືພາ ຫຼືວ່າສາມາດຫຼຸດຜ່ອນການເຈັບທ້ອງປະຈຳເດືອນໄດ້. ຜົນດີຂອງຢານີ້ແຫຼະ ເໝາະສຳລັບແມ່ຍິງໝົດເຄືອໝົດຄູ່ເນາະ ເພາະວ່າແມ່ຍິງທີ່ເຄີຍຫຼຸດລູກບໍ່ ຫຼືວ່າບໍ່ເຄີຍມີລູກມາກ່ອນເນາະ ແລະ ແມ່ຍິງທີ່ເລືອດຈາງບໍ່ ຫຼືວ່າແມ່ຍິງທີ່ຕິດເຊື້ອ HIV ເຖິງວ່າໄດ້ຮັບຢາ ຫຼືບໍ່ໄດ້ຮັບຢາ ກໍສາມາດກິນຢານີ້ໄດ້ເນາະ. ແລະ ຜູ້ຍິງທີ່ຫ້າມກິນຄືແມ່ຍິງທີ່ເປັນພະຍາດຫົວໃຈ ຫຼືວ່າພະຍາດຫົວໃຈ ຫຼືວ່າພະຍາດຕັບອັກເສບເນາະ ຫຼືວ່າກ້ອນເບົາໃນຕັບ ຈະຫ້າມບໍ່ໃຫ້ກິນຢານີ້ເນາະ. ແລະ ອາການຂ້າງຄຽງຂອງຢານີ້ຈະເຮັດໃຫ້ປະຈຳເດືອນມາບໍ່ປົກກະຕິ ຫຼືວ່າປະຈຳເດືອນມາເລັກໆນ້ອຍໆ ກ່ອນເປັນປະຈຳເດືອນ. ອາການເຫຼົ່ານີ້ຈະຫາຍໄປໃນ 2 ຫາ 3 ເດືອນເນາະ. ອັນນີ້ຈະເປັນຢາສັກ ຢາສັກນີ້ຈະເຮັດໃຫ້ມົດລູກຂອງເຮົາໜາຕົວຂຶ້ນ ແລະ ສາມາດປ້ອງກັນການບໍ່ມີລູກເນາະ ບໍ່ໃຫ້ມີລູກ. ແມ່ຍິງທີ່ບໍ່ສາມາດ ຢານີ້ຄືແມ່ຍິງທີ່ຫຼັງເກີດລູກ 6 ອາທິດເນາະ ສາມາດສັກຢານີ້ໄດ້ ເພາະວ່າຈະບໍ່ເຮັດໃຫ້ນ້ຳນົມນ້ອຍລົງ ສາມາດມີນ້ຳນົມລ້ຽງລູກໄດ້ເນາະ. ວິທີໃຊ້ຄືຕ້ອງສັກຢານີ້ມື້ທີ 1 ຫາມື້ທີ 5 ຂອງເປັນປະຈຳເດືອນເນາະ ເໝາະສຳລັບການໃຊ້ຢານີ້. ອັນນີ້ຈະເປັນຖົງຢາອະນາໄມເນາະ ຄືສາມາດໃຊ້ໄດ້ງ່າຍເນາະ ແຕ່ວ່າຕ້ອງເຂົ້າໃຈທັງສອງວ່າໃຫ້ໃສ່ຫຼືບໍ່ໃຫ້ໃສ່ນີ້ ຕ້ອງໃສ່ ອັນນີ້ຈະເປັນຖົງຢາງອະນາໄມຂອງແພດໃຊ້ເນາະ ໃຊ້ທຸກຄັ້ງທີ່ຫ້ອງແພດ ຖ້າວ່າບໍ່ໄດ້ໃຊ້ຢາຄຸມກຳເນີດ ຫຼືວ່າສັກຢາ ຫຼືວ່າຝັງເຂັມ ຈະໄດ້ໃຊ້ຖົງຢາງນີ້ເນາະ. ອັນນີ້ຄືໃສ່ຫ່ວງ ຄືຈະໃສ່ໃຫ້ຢູ່ໃນມົດລູກນະ ເປັນຫ່ວງໃສ່ໃນມົດລູກ. ຫ່ວງນີ້ຈະເປັນຢັບຢັ້ງການສຸກຂອງໄຂ່ ຫຼືວ່າເຮັດໃຫ້ຕົວອະສຸຈິໄປປະສົມກັບໄຂ່ບໍ່ໄດ້ ຈະປ້ອງກັນການຖືພາໄດ້. ໃຊ້ຫ່ວງນະ ການໃຊ້ຫ່ວງຕ້ອງໃຊ້ ການໃຊ້ຫ່ວງນີ້ວິທີໃຊ້ຄືໃຊ້ປະມານ 5 ຫາ 10 ນາທີເລີຍ. ອັນນີ້ຄືການໃຊ້ແລ້ວ ຄົນ 10 ຫາ 12 ປີເນາະ ສາມາດຄົນໄດ້. ຖ້າວ່າຢາກມີລູກແລ້ວເອົາຫ່ວງນີ້ອອກກໍສາມາດມີລູກໄດ້. ຕໍ່ໄປຈະໃຫ້ທ່ານເດດມາເວົ້າກ່ຽວກັບ ໝາຍຄວາມວ່າເວົ້າຊິວ່າ ຜູ້ຍິງທີ່ວ່າມີລູກແລ້ວເນາະ ມີລູກແລ້ວລະ ເຮົາບໍ່ຕ້ອງການທີ່ວ່າຢາກມີລູກຕື່ມ ເຮົາປຶກສາກັບຄອບຄົວກັນນະ ວ່າເຮົາໃຊ້ຢາຄຸມຕົວນີ້ເນາະ ປະເພດທີ່ວ່າ ຈະມີປະເພດທີ່ວ່າກິນ ແລ້ວກໍປະເພດທີ່ວ່າສັກ ແລ້ວກໍມັນມີປະເພດທີ່ວ່າໃສ່ເປັນຫ່ວງ ທີ່ວ່າຕົວນີ້ຫຼາຍກວ່າຫ່ວງ ຊະນິດຫ່ວງ ແລ້ວກໍກ່ຽວກັບຖົງຢາງອະນາໄມ. ຕໍ່ໄປເຮົາຊິເຂົ້າກ່ຽວກັບການທີ່ວ່າທຳໝັນ ວິທີການທຳໝັນທີ່ວ່າແພດໝໍເຮົາຊິເຮັດ ການທຳໝັນທີ່ວ່າມີສອງແບບຖາວອນເນາະ. ການທຳໝັນນີ້ ໃນຊ່ວງໄລຍະການສຳພັນໃນເພດຍິງທີ່ເຂົາຈະຕັດທາງຫ່ວງຂອງຕົວມັນ.